ເຈົ້າແຂວງຈຳປາສັກມອບເຄື່ອງບັນເທົາທຸກໃຫ້ແກ່ຫ້າຄອບຄົວປະຊາຊົນສາມບ້ານເມືອງຊະນະສົມບູນ ທີ່ໄດ້ຮັບຜົນກະທົບຈາກໄຟໄໝ້ເຮືອນມູນຄ່າ 50 ລ້ານກວ່າກີບ. ໃນວັນທີ 17 ມິຖຸນາ 2025 ທີ່ຫ້ອງວ່າການປົກຄອງບ້ານສະພາຍ, ບ້ານພັດທະນາປະຊາຊົນຢູ່ດີກິນດີ, ການນຳແຂວງຈຳປາສັກນຳໂດຍທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ພ້ອມຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງ ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກ ໃນນັ້ນປະກອບມີສັງກະສີຈຳນວນ 240 ແຜ່ນ, ເຂົ້າສານໜຽວ 972 ສອບ, ສາດ 17 ຜືນ, ຜ້າຫົ່ມ 17 ຜືນ, ມຸ້ງ 17 ດາງ, ຜ້າເຊັດໂຕ 27 ຜືນ, ລວມທັງເຄື່ອງໃຊ້ທີ່ຈຳເປັນພາຍໃນຄົວເຮືອນ ແລະ ເງິນສົດຈຳນວນມູນຄ່າ 52 ລ້ານກວ່າກີບ ມາມອບໃຫ້ກັບຄອບຄົວປະຊາຊົນສາມບ້ານເມືອງຊະນະສົມບູນ ທີ່ໄດ້ຮັບຜົນກະທົບຈາກເຫດການໄຟໄໝ້ເຮືອນໃນໄລຍະຜ່ານມາ, ເປັນຕົ້ນຢູ່ທີ່ບ້ານສະພາຍ, ບ້ານພັດທະນາປະຊາຊົນຢູ່ດີກິນດີຄຸ້ມສະພາຍເໜືອ ມີສາມຄອບຄົວຄື ຄອບຄົວທ້າວບຸນເຕີມ ຫຼວງຂຸນປານ, ຄອບຄົວທ້າວພູວັນ ປາລະມີ ແລະ ຄອບຄົວນາງຕຸ້ຍ ຢູ່ທີ່ບ້ານດອນແຊ, ຄອບຄົວທ້າວອ່ອນ ແລະ ຢູ່ທີ່ບ້ານງິ້ວ ຄອບຄົວນາງບຸນມາ. ສຳລັບເຄື່ອງຊ່ວຍເຫຼືອ ແລະ ເງິນສົດຈຳນວນໜຶ່ງທີ່ນຳມາມອບໃນຄັ້ງນີ້ ເປັນການຈັດສັນປະກອບສ່ວນຈາກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ການປະກອບສ່ວນຂອງພັນລະຍາການນຳແຂວງ. ເຂົ້າຮ່ວມເປັນສັກຂີພິຍານໃນຄັ້ງນີ້ ມີທ່ານ ສຸກສະຫວັນ ວິໄລວົງ ຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ຜູ້ຊີ້ນຳວຽກງານຮອບດ້ານເມືອງຊະນະສົມບູນ, ທ່ານ ອຸດົມສັກ ດີວິໄຊ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ, ທ່ານ ຄຳສີ ລິນສະຫວາດ ຮອງເລຂາພັກເມືອງ, ວ່າການເຈົ້າເມືອງຊະນະສົມບູນ, ພ້ອມດ້ວຍການນຳແຂວງ ແລະ ເມືອງ, ຄະນະພັກຮາກຖານ, ຊີ້ນຳກຸ່ມອົງການປົກຄອງບ້ານເຂົ້າຮ່ວມ. ໂອກາດນີ້ ທ່ານເຈົ້າແຂວງຈຳປາສັກກໍໄດ້ສະແດງຄວາມເສຍໃຈຕໍ່ເຫດການອັນທີ່ບໍ່ເພິ່ງປາດຖະໜາທີ່ເກີດຂຶ້ນໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ຄອບຄົວຜູ້ທີ່ຖືກເຄາະຮ້າຍຈົ່ງມີສະຕິ, ສືບຕໍ່ສ້າງເສດຖະກິດຄອບຄົວໃຫ້ມີຄວາມເຂັ້ມແຂງ ແລະ ຮຽກຮ້ອງໃຫ້ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ຈົ່ງມີຄວາມສາມັກຄີ ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນ ເພື່ອເຮັດໃຫ້ຄອບຄົວທີ່ໄດ້ຮັບຜົນກະທົບກັບມາໃຊ້ຊີວິດແບບປົກກະຕິໂດຍໄວ.